ເຮັດອາຫານນຳກັນອີກເຊັ່ນເຄີຍທຸກຄົນ. ເຊິ່ງມື້ນີ້ກໍຈະພາມາເຮັດດຳປລິງ ຫຼືວ່າຂະໜົມຈີບຫັ້ນແຫຼະເນາະທຸກຄົນ. ເຊິ່ງສ່ວນປະກອບຕ່າງໆ ກໍຈະເຫັນຂຶ້ນດັ່ງໜ້າຈໍນີ້ໃຫ້ເລີຍເນາະ. ແລ້ວກໍອັດຕາສ່ວນໃນການເຮັດຫັ້ນນະ ມີໂຕໃດແດ່ ກໍຄືໃຫ້ສັງເກດເບິ່ງຕາມໜ້າຈໍເລີຍເນາະທຸກຄົນເນາະ. ຖ້າວ່າຜູ້ໃດຢາກລອງເອົາສູດນີ້ໄປເຮັດກິນເບິ່ງຊີ້ ກໍສາມາດເຮັດຕາມນີ້ໄດ້ເລີຍເນາະທຸກຄົນເນາະ. ເຊິ່ງວ່າສ່ວນປະກອບກໍບໍ່ໄດ້ມີຫຍັງຫຍຸ້ງຍາກດອກເນາະ. ຢ່າງທີ່ເຫັນຢູ່ໃນນີ້ກໍຈະມີວັດຖຸດິບຫຼັກໆ ແລ້ວກໍເຄື່ອງປະກອບອື່ນໆ ທີ່ວ່າເຮົາໃຊ້ເຮັດທັງໝົດໃນມື້ນີ້ກໍຈະມີປະມານນີ້ເນາະທຸກຄົນເນາະ. ເຊິ່ງວ່າຫຼັງຈາກທີ່ວ່າເຮົາຕຽມໄດ້ສ່ວນປະກອບທັງໝົດທັງມວນທີ່ວ່າເຮົາເຫັນຢູ່ໃນໜ້າຈໍທັງທີ່ຂຶ້ນໃຫ້ແລ້ວ ເຮົາກໍຈະເອົາມາ ອັນດັບແລກເລີຍ ຂັ້ນຕອນແລກຕ້ອງເອົາມາເທລວມກັນກັບເນື້ອໝູບົດແບບນີ້ເນາະທຸກຄົນເນາະ ເພື່ອວ່າຈະປະສົມ ຫຼືວ່າຄົນຄັ້ນສ່ວນປະກອບ ສ່ວນເຄື່ອງປຸງຫັ້ນໃຫ້ເຂົ້າກັນດີກັບເນື້ອໝູກ່ອນເນາະທຸກຄົນເນາະ. ເຊິ່ງວ່າໂຕນີ້ແປ້ງທີ່ເຫັນນີ້ນະ ຕອນແລກຈະໃສ່ສອງບ່ວງແກງທຸກຄົນ ແຕ່ວ່າຢ້ານໜຽວໂພດກໍເລີຍໃສ່ແຕ່ບ່ວງດຽວເນາະ. ເຮົາໃສ່ເຄິ່ງດຽວກໍເລີຍຈົ່ງໄວ້ອີກເຄິ່ງໜຶ່ງເນາະ. ຫຼັງຈາກນັ້ນກໍຄື ອັນນີ້ກໍຈະເປັນແຄຣອດ ກໍຈະປະມານແຕ່ຫົວດຽວຫັ້ນແຫຼະ ທີ່ວ່າເຮົາເອົາມາບົດແບບຫຍາບໆແບບນີ້ເນາະ. ແລ້ວກໍຈະມານວດໃຫ້ສ່ວນປະສົມທັງໝົດຫັ້ນນະເຂົ້າກັນດີເດີທຸກຄົນເດີ ກ່ອນທີ່ວ່າເຮົາຈະເອົາໄປປະສົມກັບຫອມຊອຍໃນຕອນທ້າຍເນາະ. ຫອມຊອຍເຮົາຈະຍັງບໍ່ໃສ່ຕອນນີ້ ເຮົາຈະໃສ່ໃນຕອນທ້າຍ ທີ່ວ່າຫຼັງຈາກທີ່ວ່າເຮົານວດສ່ວນປະສົມມັນເຂົ້າກັນດີກ່ອນເນາະທຸກຄົນ. ໂຕນີ້ກໍຫຼັງຈາກທີ່ວ່າເຮົານວດສ່ວນປະກອບທັງໝົດເຂົ້າກັນດີແລ້ວຊີ້ ເຮົາເຖິງຈະມາໃສ່ ໂຮຍດ້ວຍຫອມຊອຍ ກໍຈະໃຊ້ເປັນຫອມບົ່ວເນາະ ຫອມບົ່ວໃບແບບນີ້ມາໃສ່ ພໍແຕ່ຄຸກເຄົ້າຊື່ໆ ເພາະວ່າເຮົາຈະບໍ່ໄດ້ຄັ້ນຈົນແບບຫອມມັນຍຸບຕົວຫຼາຍ ກໍຈະພໍແຕ່ຄຸກເຄົ້າໃຫ້ເຂົ້າກັນ ກໍໃຫ້ຫອມມັນທົ່ວກັບເນື້ອຊີ້ນເນື້ອຫຍັງຊີ້ ກໍຖືວ່າລຽບຮ້ອຍເນາະ ໃຊ້ໄດ້ເນາະທຸກຄົນເນາະ. ໂຕນີ້ສຳລັບເຮົາຈະເຮັດໃສ່ດຳປລິງ ຫຼືວ່າໃສ່ຂະໜົມຈີບຫັ້ນແຫຼະເນາະ. ອັນນີ້ຫຼັງຈາກນັ້ນກໍຄືຈະມາຂັ້ນຕອນການຫໍ່ ກໍຕຸກຈະໃຊ້ເປັນນ້ຳສະອາດເດີທຸກຄົນ ທີ່ວ່າຈະມາໃຊ້ແຕະແຜ່ນເນາະ ແລ້ວກໍແຜ່ນກ້ຽວແບບນີ້ຫັ້ນນະທຸກຄົນ. ຈະສາມາດເຮັດໄດ້ທັງຕົ້ມແລ້ວກໍໜຶ້ງກໍໄດ້ເນາະ. ເຊິ່ງວ່າເຮົາຈະເອົາໄປຕົ້ມກໍໄດ້ ໄປໜຶ້ງກໍໄດ້ ແຕ່ວ່າສຳລັບມື້ນີ້ຫັ້ນນະ ຕຸກກໍຈະເລືອກເຮັດເປັນແບບໜຶ້ງໃຫ້ເບິ່ງເນາະ. ໂຕນີ້ກໍເຮົາຈະມາເຮັດເປັນແບບໜຶ້ງ ເພາະວ່າການທີ່ວ່າເຮົາເອົາໄປໜຶ້ງນະ ແປ້ງມັນກໍຈະໜຽວໄປອີກແບບໜຶ່ງ ແຕ່ຖ້າເຮົາເອົາໄປຕົ້ມກໍອີກແບບໜຶ່ງ. ແຕ່ວ່າແປ້ງແຜ່ນກ້ຽວທີ່ວ່າເລືອກໃຊ້ມື້ນີ້ຫັ້ນນະ ກໍສາມາດເຮັດໄດ້ສອງແບບເນາະທຸກຄົນເນາະ. ນີ້ກໍຈະມາຫໍ່ໆໄປນຳກັນເນາະ. ເຊິ່ງການຫໍ່ກໍຈະສັງເກດເລີຍວ່າ ຕອນແລກຫັ້ນຄິດວ່າຈະຫໍ່ແບບຈີບມົນໆທຸກຄົນ ແຕ່ວ່າມາເບິ່ງແລ້ວກໍຄ່ອນຂ້າງວ່າມັນຈີບຍາກເນາະ ເພາະວ່າແຜ່ນກ້ຽວເຮົາມັນນ້ອຍຊີ້ ກໍເລີຍວ່າຈະມາຈີບເປັນມຸມ ເປັນມຸມສີ່ແຈ ມຸມດາວແບບນີ້ ມັນກໍຈະຫໍ່ງ່າຍກວ່າເນາະທຸກຄົນເນາະ. ການທີ່ວ່າເຮົາເອົາໝູບົດຫັ້ນມາໃສ່ທາງເທິງຊີ້ ແລ້ວໃສ່ໄຂ່ຢູ່ດ້ານລ່າງ ຫຼືວ່າດ້ານລຸ່ມແບບນີ້ນະທຸກຄົນ ມັນຈະເຮັດໃຫ້ເຮົາຫໍ່ງ່າຍຂຶ້ນ ເພາະວ່າເວລາທີ່ວ່າເຮົາຈີບ ເນື້ອໝູມັນກໍຈະໜຽວແດ່ເນາະ ມັນກໍຈະເຮັດໃຫ້ແຜ່ນກ້ຽວຫັ້ນຈີບ ຈັບຈີບໄດ້ງ່າຍ ແລ້ວກໍຕິດກັນໄດ້ງ່າຍວ່າຊັ້ນຊະທຸກຄົນເນາະ. ອັນນີ້ກໍຈະຄ່ອຍໆເບິ່ງໄປເນາະ ວິທີການຫໍ່ກໍບໍ່ໄດ້ຍາກເນາະທຸກຄົນ. ແຕ່ວ່າຖ້າວ່າຜູ້ໃດບໍ່ຢາກຈີບແບບນີ້ ຢາກໄປຈີບເປັນແບບອື່ນໄດ້ບໍ່ ຫໍ່ແບບອື່ນໄດ້ບໍ່ ໄດ້ຄືກັນເນາະ. ແຕ່ວ່າສຳລັບວິທີທີ່ເຮັດໃຫ້ເບິ່ງມື້ນີ້ຫັ້ນ ຖືວ່າຄ່ອນຂ້າງວ່າງ່າຍ ຜູ້ໃດທີ່ວ່າບໍ່ເຄີຍເຮັດ ຫຼືວ່າຢາກລອງເຮັດກໍໜ້າຈະເຮັດໄດ້ເນາະ ຕຸກຄິດວ່າເນາະ. ດຽວເຮົາຄ່ອຍໆເບິ່ງໄປນຳກັນເນາະທຸກຄົນ. ການຫໍ່ນີ້ກໍຫໍ່ແບບຊ້າໆໃຫ້ໄດ້ເບິ່ງເນາະ ເພື່ອວ່າຜູ້ໃດທີ່ວ່າຢາກລອງຫໍ່ ຢາກເຮັດແບບນີ້ກໍສາມາດເບິ່ງເປັນຕົວຢ່າງໄດ້ ສາມາດເຮັດໄດ້ຊີ້ເນາະທຸກຄົນເນາະ. ອັນນີ້ກໍຄ່ອນຂ້າງວ່າໃຊ້ເວລາໜ້ອຍໜຶ່ງເນາະ ໃນການເຮັດອາຫານຊີ້ ກໍໃຈຮ້ອນບໍ່ໄດ້ ດຽວຈະບໍ່ໄດ້ກິນອັນແຊບເນາະ. ນີ້ກໍຄ່ອຍໆເຮັດໄປນຳກັນເດີທຸກຄົນ. ແພັກໜຶ່ງກໍຈະມີຢູ່ປະມານ 50 ກ້ອນ ປະມານນັ້ນ 50 ແຜ່ນພຸ້ນແຫຼະທຸກຄົນ ທີ່ວ່າແພັກໜຶ່ງສຳລັບແຜ່ນກ້ຽວທີ່ວ່າເຮົາຊື້ມາເນາະ. ແຕ່ວ່າມື້ນີ້ຫັ້ນກໍຈະເຮັດກໍບໍ່ໄດ້ເຮັດຫຼາຍເພາະວ່າປານໃດດອກ ເພາະວ່າຈະມີແຕ່ສອງໄສ້ທີ່ເຮັດເປັນໄສ້ປູອັດ ແລ້ວກໍໄສ້ໄຂ່ນົກກະທາແບບນີ້ເນາະ. ໄສ້ໂຕແລກກໍຈະເປັນໄສ້ທີ່ວ່າເຮົາໃສ່ໝູນົກກະທາເນາະ ໄຂ່ນົກກະທາ, ແຕ່ວ່າໂຕທີສອງກໍອາດຈະມາເຮັດເປັນໄສ້ປູອັດເນາະທຸກຄົນ. ເຊິ່ງວ່າປູອັດກໍເຮັດໜ້ອຍດຽວ ຕຸກບໍ່ໄດ້ເຮັດຫຼາຍມື້ນີ້ຫັ້ນນະ, ແຕ່ວ່າຈະໄປເນັ້ນເປັນໄສ້ໝູສັບເນາະ ໝູບົດກັບໄຂ່ນົກກະທາຊະສ່ວນຫຼາຍ. ແຕ່ວ່າໂຕທີ່ວ່າເປັນປູອັດແບບນີ້ກະເຮັດໜ້ອຍດຽວທຸກຄົນ ບໍ່ຫຼາຍອັນເນາະ. ນີ້ກະຈະຫໍ່ໆໄປ ວິທີຈີບກະຢ່າງທີ່ເຫັນຢູ່ໃນຄລິບນີ້ເລີຍເນາະ. ໂຕນີ້ກະຈະຈີບງ່າຍເດ້ ເຮົາຈະຈີບແຄ່ສອງສົ້ນເຂົ້າກັນແບບນີ້ກະຖືວ່າໄດ້ແລ້ວເນາະ. ເຮົາຈະບໍ່ໄດ້ຈີບທັງສີ່ດ້ານຄືກັນກັບທີ່ວ່າເຮົາຫໍ່ໂຕທີ່ວ່າເປັນໄຂ່ເນາະທຸກຄົນເນາະ. ນີ້ກະໃຫ້ເບິ່ງໄປນຳກັນ. ການຫໍ່ກໍເຮົາຈະໃຊ້ເປັນນ້ຳສະອາດເນາະ ທີ່ວ່າມາແປະຕິດທາງເທິງ ທີ່ວ່າໃຫ້ແຜ່ນກ້ຽວເຮົາຕິດກັນເນາະ. ຖ້າວ່າຜູ້ໃດບໍ່ຢາກໃຊ້ເປັນນ້ຳສະອາດລ້າໆ ກໍເປັນໄຂ່ກໍໄດ້ເດີທຸກຄົນ. ເຮົາໃຊ້ໄຂ່ມາທາມາຕິດກໍໄດ້ເນາະ, ແຕ່ວ່າຕຸກຫັ້ນໃຊ້ເປັນນ້ຳ ເພາະວ່າຢູ່ເຮືອນນີ້ບາງຄົນວ່າພີ່ນ້ອງເພິ່ນບໍ່ກິນໄຂ່ຊີ້ ເຮົາກໍເລີຍບໍ່ໄດ້ໃສ່ເນາະ. ປະມານນີ້ ກໍຈະມີທັງສອງໄສ້ ໄສ້ທີ່ເປັນໄຂ່ ແລ້ວກໍໄສ້ທີ່ເປັນປູອັດແບບນີ້ເນາະທຸກຄົນ. ແຕ່ວ່າຫຼັງຈາກທີ່ເຮົາຫໍ່ແລ້ວແບບນີ້ຫັ້ນນະ ຕຸກກໍຈະມາແພັກມາຫໍ່ກ່ອນ ເພາະວ່າຈະເອົາໄປແຊ່ຢູ່ໃນຕູ້ຊ່ອງແຂງ ຫຼືວ່າຕູ້ຟຣີເຊີປະມານ 20 ນາທີ ກ່ອນທີ່ວ່າເຮົາຈະເອົາໄປໜຶ້ງອີກເທື່ອໜຶ່ງເນາະທຸກຄົນ. ທັງນີ້ກໍເພື່ອວ່າໃຫ້ກ້ຽວຂອງເຮົາ ຫຼືວ່າດຳປລິ້ງນີ້ມັນເຊັດໂຕກ່ອນເນາະ ໃຫ້ມັນເຊັດໂຕໃຫ້ມັນເປັນກ້ອນແບບແໜ້ນໆ ເວລາເຮົາໄປໜຶ້ງມັນກໍຈະໄດ້ງາມຊີ້ເນາະທຸກຄົນເນາະ. ໃນລະຫວ່າງທີ່ວ່າ ຫຼັງຈາກທີ່ວ່າເຮົາເອົາພັກໂຕນີ້ໄວ້ໃນຕູ້ແຊ່ແຂງແລ້ວ ຕຸກກໍຈະມາເຮັດໃນສ່ວນຂອງນ້ຳຈິ້ມ ທີ່ເປັນນ້ຳຈິ້ມດຳປລິ້ງ ຫຼືວ່ານ້ຳຈິ້ມຂະໜົມຈີບ ຫຼືວ່ານ້ຳຈິ້ມກ້ຽວຫັ້ນແຫຼະເນາະທຸກຄົນເນາະ. ນີ້ກໍຈະມີບໍ່ຫຼາຍຢ່າງ ແລ້ວກໍມີແຕ່ນ້ຳສົ້ມສາຍຊູ ນ້ຳຊອດດຳຫວານ ນ້ຳຕານ ແລ້ວກໍຜົງນົວໜ້ອຍໜຶ່ງ ປະມານນັ້ນເນາະທຸກຄົນເນາະ. ການເຮັດນ້ຳຊອດກໍງ່າຍໆເລີຍຈັ່ງຊີ້ ເຮົາກໍ ດັ່ງປະລິມານກໍແມ່ນໄດ້ຂຶ້ນໃຫ້ຢູ່ເທິງໜ້າຈໍແລ້ວເດີ ສຳລັບສູດທີ່ວ່າຕຸກເຮັດມື້ນີ້ເນາະ. ແຕ່ຖ້າຜູ້ໃດທີ່ວ່າຢາກເຮັດຫຼາຍກວ່ານີ້ ກໍສາມາດເພີ່ມໄດ້ໃນສ່ວນຂອງເຄື່ອງປຸງ ໃນສ່ວນຂອງນ້ຳຊອດ ນ້ຳຫຍັງຕ່າງໆນີ້ສາມາດເພີ່ມໄດ້ເນາະທຸກຄົນເນາະ. ອັນນີ້ກໍຈະຕົ້ມຫັ້ນ ບໍ່ໄດ້ຕົ້ມດົນເດີ ພໍໃຫ້ແບບຟົດໆແບບນີ້ ພໍໃຫ້ນ້ຳຕານ ແປ້ງນົວຫຍັງເຮົາລະລາຍເຂົ້າກັນດີ ຖືວ່າລຽບຮ້ອຍ ໃຫ້ປິດເຕົາຍົກອອກໄດ້ເລີຍເດີທຸກຄົນເດີ. ໂຕນີ້ກໍເຮົາຈະມາຖອກເທໃສ່ພາຊະນະແບບນີ້ເນາະ ແລ້ວກໍຈະມາປຸງໃຫ້ມີລົດຊາດຫຼາຍຂຶ້ນ ກໍຄືເຮົາຈະໃສ່ໃນສ່ວນທີ່ເປັນກະທຽມ ກະທຽມສົດແບບນີ້ເນາະ ເຮົາກໍຈະທຸບພໍແຕກແບບນີ້ ແລ້ວກໍຈະມີພິກສົດທີ່ເປັນພິກດິບແບບນີ້. ຖ້າວ່າຜູ້ໃດທີ່ວ່າບໍ່ຢາກກິນເຜັດຫຼາຍ ຖ້າບໍ່ໃສ່ຫຼາຍກໍໄດ້ເນາະ ແຕ່ວ່າສ່ວນຕົວແລ້ວມັກກິນເຜັດ ກໍເລີຍແບບໃສ່ຫຼາຍໜ້ອຍໜຶ່ງເນາະທຸກຄົນເນາະ. ນີ້ການເຮັດນ້ຳຈິ້ມກໍງ່າຍໆເນາະ ປະມານນີ້ ເຄື່ອງບໍ່ກີ່ຢ່າງຊີ້ ເຮົາກໍໄດ້ນ້ຳຈິ້ມທີ່ວ່າແຊບແລ້ວເນາະທຸກຄົນເນາະ. ຂັ້ນຕອນຕໍ່ໄປກໍຄືເຮົາຈະມາໜຶ້ງເດ້ບາດນີ້ທຸກຄົນ. ເຮົາຈະເອົາກ້ຽວ ຫຼືວ່າດຳປລິ້ງທີ່ວ່າເຮົາຫໍ່ໄວ້ຫັ້ນແຫຼະ ເຮົາຈະເອົາມາໜຶ້ງໃສ່ໝໍ້ຊຶ້ງແບບນີ້ເນາະ. ເຊິ່ງວ່າຕຸກຈະໜຶ້ງໃນສ່ວນທີ່ເປັນໄສ້ປູອັດກ່ອນເນາະ. ທີ່ຈິງຫັ້ນນະ ກ້ຽວຂອງມື້ນີ້ຫັ້ນ ເຮົາຕ້ອງພັກປະມານ 20 ນາທີນີ້ແຫຼະ ແຕ່ວ່າດ້ວຍຄວາມທີ່ວ່າຕົວເອງພັກໄວ້ແລ້ວ ທີນີ້ອອກໄປວຽກທາງນອກແດ່ ເປັນ 2-3 ຊົ່ວໂມງ ເຮົາກັບມາຊີ້ ເຮົາຈັ່ງເອົາມາໜຶ້ງຊີ້ນະ. ແຕ່ຖາມວ່າໄດ້ບໍ່? ໄດ້ເດ້ທຸກຄົນ. ບາງຄົນອາດຈະພັກໄວ້ເປັນອາທິດອີ່ຫຍັງຊີ້ກໍໄດ້ ແລ້ວເຮົາຈັ່ງຄ່ອຍມາໜຶ້ງກິນກໍໄດ້ຄືກັນເນາະ. ແຕ່ວ່າກ່ອນທີ່ວ່າເຮົາຈະເອົາມາໜຶ້ງ ເຮົາຕ້ອງເອົາອອກຈາກຕູ້ແຊ່ແຂງມາໃຫ້ ເອີ້ນວ່າໃດ ກ້ຽວຫັ້ນນະ ອ່ອນໂຕກ່ອນ ກ່ອນທີ່ວ່າເຮົາຈະເອົາມາໜຶ້ງໃນໝໍ້ຊຶ້ງແບບນີ້ເດີທຸກຄົນເດີ. ນີ້ກໍຈະຄ່ອຍໆໜຶ້ງໄປ ຈົນກວ່າວ່າແຜ່ນກ້ຽວ ແລ້ວກໍໝູຂອງເຮົາຫັ້ນຈະສຸກເນາະທຸກຄົນ. ແຕ່ວ່າໃນລະຫວ່າງທີ່ໜຶ້ງກໍຢ່າລືມເນາະ ເຮົາຕ້ອງເອົານ້ຳມັນຂອງກະທຽມຈຽວຫັ້ນນະທຸກຄົນ ມາທານຳ ເພື່ອວ່າບໍ່ໃຫ້ແຜ່ນກ້ຽວຫັ້ນຕິດກັນ ແລ້ວກໍເພື່ອໃຫ້ກ້ຽວຫັ້ນມີກິ່ນຫອມ ມີລົດຊາດທີ່ວ່າແຊບເນາະທຸກຄົນເນາະ. ກະທຽມກໍເນັ້ນເລີຍວ່າເປັນກະທຽມທີ່ວ່າເຮົາຈຽວເອງ ມັນກໍຈະຫອມກວ່າເນາະ. ອັນນີ້ກໍຈະຄ່ອຍໆໜຶ້ງ ຄ່ອຍໆ ເຮົາກໍຕ້ອງມາເບິ່ງນຳ ເພາະວ່າຖ້າວ່າໜຶ້ງດົນເກີນໄປ ດຽວແຜ່ນກ້ຽວມັນຈະເລະເດ້ທຸກຄົນ. ຕ້ອງມາເບິ່ງນຳວ່າໃຫ້ແຜ່ນກ້ຽວເຮົາພໍດີສຸກ ພໍດີກິນ ໝູທາງໃນສຸກຊີ້ ກໍຖືວ່າໃຊ້ໄດ້ເນາະ. ຕອນໜຶ້ງນີ້ກໍຮູ້ສຶກວ່າຈະປະມານ 20 ຫຼື 25 ນາທີ ປະມານ 25 ນາທີນີ້ແຫຼະທຸກຄົນ ກວ່າທີ່ວ່າກ້ຽວແລ້ວກໍໝູຂອງເຮົາມັນຈະສຸກພໍດີເນາະ. ຊີ້ເຮົາກໍຈະມາຄີບອອກເນາະ ຕັກອອກຈາກໝໍ້ຊຶ້ງ ແລ້ວກໍຈະມາໜຶ້ງໃນສ່ວນທີ່ວ່າເປັນໄຂ່ໂຕຕໍ່ໄປເນາະທຸກຄົນ. ເພາະວ່າໂຕນີ້ຫັ້ນ ໝໍ້ແລກຕຸກຈະໜຶ້ງໃນສ່ວນທີ່ເປັນປູອັດກ່ອນເນາະ ແລ້ວໝໍ້ຕໍ່ໄປກໍຄືຈະເປັນໜຶ້ງໃນສ່ວນທີ່ເປັນຂອງໄຂ່ເນາະ ໃສ່ໄຂ່. ຖືວ່າລຽບຮ້ອຍເນາະ ໃນສ່ວນຂອງໄສ້ປູອັດ. ແຕ່ວ່າຕອນທ້າຍກໍຢ່າລືມເນາະ ກ່ອນທີ່ວ່າຈະເສີບຈະກິນ ເຮົາກໍຈະມາທາດ້ວຍນ້ຳມັນກະທຽມຈຽວອີກລອບໜຶ່ງເນາະທຸກຄົນ ເພື່ອວ່າໃຫ້ມີກິ່ນຫອມ ແລ້ວກໍແຊບຫຼາຍຂຶ້ນເນາະ. ນີ້ກິນເສີບຄູ່ກັບນ້ຳຈິ້ມກໍຈະປະມານນີ້ເລີຍ. ດຽວໝໍ້ຕໍ່ໄປເຮົາກໍຈະມາໜຶ້ງໃນສ່ວນທີ່ວ່າເປັນໄຂ່ເນາະ. ນີ້ໄສ້ກ້ຽວທີ່ວ່າເປັນໄສ້ໄຂ່ເນາະ ປູອັດເຮົາໜຶ້ງສຸກໄປແລ້ວ. ອັນນີ້ກໍຄືຈະເປັນໃນໄສ້ຂອງທີ່ວ່າເປັນໄຂ່ເນາະທຸກຄົນເນາະ. ການໜຶ້ງກໍຄືກັນ ປະມານ 25 ນາທີນີ້ກໍຖືວ່າໄດ້ແລ້ວ. ແຕ່ຖ້າວ່າຢາກໃຫ້ແປ້ງໜຽວກວ່ານີ້ ອ່ອນກວ່ານີ້ ກໍໜຶ້ງໄປອີກປະມານຈັກ 30 ນາທີກໍໄດ້ຄືກັນ ບໍ່ເປັນຫຍັງເນາະ ຕົງນີ້ເນາະ. ເພາະວ່າແຜ່ນກ້ຽວທີ່ເລືອກໃຊ້ມື້ນີ້ນະ ຄ່ອນຂ້າງວ່າເປັນແຜ່ນທີ່ວ່າໜາ ເຮົາສາມາດມາໜຶ້ງກໍໄດ້ ແລ້ວກໍສາມາດໄປຕົ້ມກໍໄດ້ຄືກັນເນາະ. ນີ້ເຮົາກໍຈະໜຶ້ງໄປຈົນກວ່າຄົບເວລາ ຈົນກວ່າແປ້ງ ແລ້ວກໍໄສ້ຂອງໝູມັນຈະສຸກເນາະທຸກຄົນ. ຢ່າລືມເນາະ ເວລາທີ່ວ່າໃນຊ່ວງທີ່ວ່າໜຶ້ງແປ້ງເລີ່ມຈະປ່ຽນສີໃສໆແບບນີ້ ກໍຖືວ່າໃກ້ສຸກແລ້ວ ກໍຕ້ອງໄດ້ທານ້ຳມັນຂອງກະທຽມຈຽວນຳເດີທຸກຄົນເດີ ເພື່ອວ່າບໍ່ໃຫ້ແຜ່ນກ້ຽວມັນຕິດກັນເນາະ. ນີ້ຕ້ອງໄດ້ເອົາກະທຽມຈຽວມາທານຳເນາະ ແລ້ວກໍໜຶ້ງຕໍ່ໄປອີກກ່ອນເນາະ ຈົນກວ່າຈະສຸກພຸ້ນລະ. ທີ່ເຫັນແຜ່ນກ້ຽວປ່ຽນສີແບບໃສໆ ທີ່ເຫັນເນື້ອໝູທາງໃນແບບນີ້ ກໍຖືວ່າໃຊ້ໄດ້ແລ້ວໄດ໋ນີ້ທຸກຄົນ. ຖືວ່າສຸກແລ້ວ ແຜ່ນກ້ຽວສຸກ ໝູທາງໃນສຸກລຽບຮ້ອຍ ເຮົາກໍມາຕັກອອກ ຄີບອອກຈາກໝໍ້ ຊຶ່ງໝໍ້ໜຶ້ງຄືກັນເນາະ. ນີ້ກໍເພື່ອວ່າຈະມາທາໃນສ່ວນຂອງນ້ຳມັນກະທຽມຈຽວ ແລ້ວກໍເພື່ອຈະໄປເສີບລຽບຮ້ອຍເນາະທຸກຄົນ ໃນການໜຶ້ງກ້ຽວແບບນີ້ເນາະ. ລຽບຮ້ອຍເນາະທຸກຄົນ ທັງສອງໄສ້ ໃນສ່ວນທີ່ເປັນໄສ້ຂອງປູອັດ ແລ້ວກໍໄສ້ໄຂ່ແບບນີ້ກໍຖືວ່າລຽບຮ້ອຍເນາະ. ແລ້ວຢ່າລືມໃນຕອນທ້າຍກໍຄືຢ່າງທີ່ບອກໄປ ຕ້ອງມາທາດ້ວຍນ້ຳມັນກະທຽມຈຽວອີກລອບໜຶ່ງເນາະ ເພື່ອວ່າບໍ່ໃຫ້ແຜ່ນກ້ຽວມັນຕິດກັນ ແລ້ວກໍກ້ຽວກໍຈະມີກິ່ນຫອມຫຼາຍຂຶ້ນເນາະ. ເສີບພ້ອມກັບນ້ຳຈິ້ມທີ່ວ່າເຮົາເຮັດໄປນັ້ນລະທຸກຄົນ. ນີ້ກໍຮັບຮອງວ່າແຊບແນ່ນອນເນາະ ສຳລັບກ້ຽວສູດນີ້. ຖ້າວ່າຜູ້ໃດທີ່ຍັງບໍ່ເຄີຍເຮັດ ຢາກລອງເອົາໄປເຮັດກິນເອງໄດ້ງ່າຍໆທີ່ບ້ານ ກໍລອງສາມາດເອົາສູດນີ້ໄປເຮັດກິນໄດ້ເນາະທຸກຄົນ. ຮັບຮອງວ່າແຊບແນ່ນອນເນາະ. ສຳລັບຄລິບນີ້ກໍຈະປະມານນີ້ ໃນການເຮັດດຳປິງ ຫຼືວ່າກ້ຽວເນາະ ທີ່ວ່າເຮົາໃຊ້ແບບວິທີໜຶ້ງເນາະ. ສຳລັບສູດນີ້ກໍຖືວ່າງ່າຍ ບໍ່ຫຍຸ້ງຍາກ ແລ້ວກໍແຊບອີກເນາະທຸກຄົນເນາະ. ດຽວເຮົາມາເຈີກັນໃໝ່ໃນຄລິບໜ້າເນາະທຸກຄົນເນາະ. ຢ່າລືມເດີ ກົດຕິດຕາມ ກົດ Subscribe ເພື່ອເປັນກຳລັງໃຈໃຫ້ກັບເຈົ້າຂອງຊ່ອງແດ່ເນາະ ແລ້ວກໍເພື່ອທີ່ວ່າຈະບໍ່ພາດທີ່ວ່າເຮົາຈະມີຄລິບໃໝ່ໆໃນການເຮັດອາຫານມາໃຫ້ເບິ່ງໃນຄລິບຕໍ່ໄປເນາະທຸກຄົນ. ສຳລັບຄລິບນີ້ກໍຕ້ອງຂໍຂອບໃຈຫຼາຍໆເນາະ.